ໂອ້ຍ ນ້ຳລາຍແຕກເວີຍ ນ້ຳລາຍແຕກ. ນີ້ ນີ້ ໃສ່ເບິດເລີຍ. ຫຍັງເອີຍ ຂີ້ໂມ້ແທ້ ເຂົ້າໄປ. ພີ້ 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 ນີ້ ນີ້ ຕານະ ມີຕາຫວາ? ໂອ້ຍ ພຸ້ນ ເອົາ ໝໍນັ້ນ ໄປຄົນລະອັນໄວ້. ນີ້ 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 ອີແມ່ ນີ້ແລ້ວ ໃຫ້ແລ້ວພຸ້ນ ວ່າເດ້. ໂອ້ ແມງວັນມາ. ຜັກຂະແຍງແຊ່ຕູ້ເຢັນນະເປັນສີ. ພາສາໄທເອີ້ນໝາກຫຍັງ? ໝາກກະທ້ອນຫວາ? ກະທ້ອນເນາະ. ພາສາລາວເອີ້ນໝາກຕອກ. ພາສາໄທຊື່ໝາກກະທ້ອນ. ເອີຍ ຄືບໍ່ກິນອາຫານ? ຄລິບຈະກິນຊອຍຈຸຫັ້ນ ເຂົາຄອມເມັນຫຼາຍເລີຍ ຕາແຊບແທ້. ຄົນໄທກໍເລີ່ມຕິດຕາມຊ່ອງຂ້ອຍຫຼາຍແລ້ວເດ້. ເຂົາກໍບອກວ່າຕິດຕາມຊ່ອງ ແລ້ວເຂົາກໍຄອມເມັນມາຕິດຕາມກັບແດ່. ຜູ້ໃດກົດຕິດຕາມມາ ຂ້ອຍກໍຕິດຕາມກັບເດ້. ໂຕະຕຳຢູ່ພື້ນ. ໃສ່ເບິດໄວ້. ຈັກໜ່ວຍລະ? ບໍ່ໄດ້ນັບ. ສອງ ສີ່ ຫົກ ແປດ 10. 10 ໜ່ວຍ. ສາມຄົນໃສ່ 10 ໜ່ວຍ. ນ້ຳຕານກໍໃສ່ໜ້ອຍໜຶ່ງ ມັນຈຶ່ງບໍ່ສົ້ມແຮງ. ແປ້ງນົວ ໃສ່ 3 ຊ້ອນໂຕະອະ. ໃສ່ໂລດ ໃສ່ຫຼາຍແຊບຫຼາຍ ໃສ່ຫຼາຍກໍລົ້ນຫຼາຍ. ກະປິ ປີກໃສ່ໜ້ອຍດຽວ. ໃສ່ໂລດ ໃສ່ຫຼາຍເຄັມຫຼາຍ ໃສ່ໜ້ອຍເຄັມໜ້ອຍ. ເອົາ ເຄັມນະ. ອອກໄປ ຈະທອງ. ນະ ລາງວັນ. ເອີ. ຍອດ ຍອດ ບໍ່ຕຳແຮງມັນຊິແດງ. ສາມໜ່ວຍ ໂອ້ ເຫຼືອຕາຍແລ້ວ. ໂອ້ຍ ນ້ຳລາຍແຕກເວີຍ. ຕັນຫົວໃສ່ຊະ. ແລ້ວເບິ່ງ ກູໃສ່ລົງໄປເລີຍ. ປາແດກໃສ່ແລ້ວບໍ່? ໃສ່ປາແດກແລ້ວ. ໂອ້ຍ ບໍ່ໄດ້ຄ່າໂຄສະນາເວີຍ ໃສ່ໄປໂລດ. ໂຄສະນາ ສັ່ນກ່ອນເດີພີ່ນ້ອງ. ໃສ່ຫຼາຍແຊບຫຼາຍ ໃສ່ຫຼາຍເຄັມຫຼາຍ ໃສ່ຫຼາຍກໍເຄັມຫຼາຍ ໃສ່ໜ້ອຍເຄັມໜ້ອຍ. ພໍເນາະ ມັນຊິເຄັມເກີນໄປເດ້. ໂອ້ຍ ຕາຍຄັກ ຍົວະ. ເອົ້າ ຄົກກໍໜ້ອຍເນາະ. ລອງຊິມ. ວ່າຜູ້ໃດຕຳມັນຄືແຊບຄັກ. ປາຊ່ວງກໍເປະໆ. ຍົມ. ໃສ່ຈັ່ງຊີ້ເລີຍເນາະ. ກິນໄວ້ຫຼາຍເບິດແຂນ. ໃສ່ຕັກມາໃຫ້ກ້ອງເບິ່ງເລີຍເດ້ ໜ້າຕາ. ຮູ້ສຶກກະໄປນະ ຂີ້ເດືອນໃຫ້ເອົາລະ. ຢ່າໄປຈັບກະປູນະ.